ສະບາຍດີ, ບັນຍາກາດຕອນເຊົ້າຢູ່ເທດສະບານເມືອງຄູນ ແຂວງຊຽງຂວາງເນາະທຸກທ່ານ. ບັນຍາກາດຕອນເຊົ້າໆ ອາກາດແຈ່ມໃສດີເນາະ. ເປັນຊ່ວງຕອນເຊົ້າທີ່ຂ້າພະເຈົ້າກຳລັງຈະເດີນທາງອອກຈາກຕົວເມືອງດັ່ງກ່າວ ເພື່ອເດີນທາງກັບນະຄອນຫຼວງວຽງຈັນ ໂດຍຜ່ານຢູ່ສອງແຂວງເນາະ ກໍຄືໄຊສົມບູນ ແລະ ບໍລິຄຳໄຊນັ້ນເອງ. ມີໄລຍະທາງເກືອບວ່າ 200 ກິໂລແມັດເນາະ ຮອດປາກຊັນນັ້ນເອງ ຫຼືວ່າບໍລິຄຳໄຊນັ້ນເອງ ແລະ ກໍຕໍ່ຈາກບໍລິຄຳໄຊຫານະຄອນຫຼວງວຽງຈັນອີກເປັນ 100 ກວ່າກິໂລແມັດເນາະ. ໃຊ້ເວລາເດີນທາງອາດຈະຫຼາຍຊົ່ວໂມງເຕີບເນາະ ແລະ ໃນຄລິບວິດີໂອນີ້ຈະພາທຸກທ່ານເດີນທາງຮ່ວມໄປພ້ອມໆກັນ ໄປຊົມພາບບັນຍາກາດສອງຂ້າງທາງ, ວິຖີຊີວິດຂອງປະຊາຊົນໃນການເດີນທາງຄັ້ງນີ້ ແລະ ກໍເປັນເສັ້ນທາງທີ່ລົດໂດຍສານເນາະ ທີ່ເພິ່ນນຳໃຊ້ໃນການເດີນທາງມາທາງພາກເໜືອຂອງລາວເຮົາອີກໜຶ່ງເສັ້ນທາງເນາະ. ມາຮອດຈຸດນີ້ກໍຄືຈະແມ່ນເປັນຈຸດສາມແຍກທີ່ຈະປ່ຽນເສັ້ນທາງເນາະທຸກທ່ານ. ຖ້າວ່າຕ້ອງການທີ່ຈະໄປເມືອງໝອກ ແຂວງຊຽງຂວາງເນາະ ເຮົາແລ່ນຊື່ເລີຍ ໄປຕາມເສັ້ນທາງເລີຍ. ຕ້ອງການທີ່ຈະກັບນະຄອນຫຼວງວຽງຈັນ ຫຼືວ່າໄປປາກຊັນເນາະ ໃຫ້ລ້ຽວທາງກ້ຳຂວາມືເນາະ ໄປຕາມປ້າຍທີ່ລະບຸເອົາໄວ້ເລີຍ ກໍຄືນັບຕັ້ງແຕ່ຈຸດນີ້ໄປຈົນຮອດປາກຊັນເນາະ ແມ່ນມີໄລຍະທາງ 197 ກິໂລແມັດນັ້ນເອງເນາະ. ໃຊ້ໄລຍະເວລາປະມານ 6 ຊົ່ວໂມງໄດ້ໃນການເດີນທາງ. ໂອເຄເນາະ ດຽວເດີນທາງໄປພ້ອມໆກັນກັບຂ້າພະເຈົ້າ ແລ້ວກໍເບິ່ງບັນຍາກາດຂອງການເດີນທາງລະຫວ່າງຈາກເມືອງຄູນ ແຂວງຊຽງຂວາງ ໄປຫາປາກຊັນເນາະ. ປາກຊັນນີ້ກໍຄືເປັນໜຶ່ງໃນເຂດເນາະຂອງແຂວງບໍລິຄຳໄຊນັ້ນເອງ. ດຽວເດີນທາງໄປພ້ອມໆກັນເລີຍ. ແລະ ສຳລັບເສັ້ນທາງດັ່ງກ່າວນີ້ເປັນອີກໜຶ່ງເສັ້ນທາງທີ່ລົດປະຈຳສາຍທາງ ຫຼືວ່າລົດໂດຍສານເນາະ ທີ່ຈະນຳໃຊ້ໃນການເດີນທາງຂຶ້ນມາທາງພາກເໜືອຂອງລາວເຮົາ ໂດຍສະເພາະແລ້ວແມ່ນແຂວງຊຽງຂວາງ, ແຂວງຫົວພັນ ແລະ ກໍແຂວງອື່ນໆທາງພາກເໜືອຂອງລາວເຮົາຕື່ມອີກເນາະ. ເພາະວ່າຈະຜ່ານເສັ້ນທາງເລກທີ 13 ໃຕ້ມາ ແລ້ວມາເຂົ້າແຂວງບໍລິຄຳໄຊເນາະ ອອກມາໃສ່ແຂວງໄຊສົມບູນເນາະ ແລ້ວກໍຕໍ່ອອກມາໃສ່ເມືອງຄູນ ແຂວງຊຽງຂວາງນັ້ນເອງ ແລ້ວກໍເຂົ້າສູ່ໂພນສະຫວັນເນາະ ກໍຄືເທດສະບານຂອງແຂວງຊຽງຂວາງນັ້ນເອງ. ກໍຖືວ່າເປັນເສັ້ນທາງອີກໜຶ່ງເນາະ ເປັນເສັ້ນທາງເລືອກຂອງການເດີນທາງຂອງຫຼາຍໆຄົນທີ່ຈະເດີນທາງມາພາກເໜືອ. ຕອນທີ່ຂ້າພະເຈົ້າວ່າຈະເດີນທາງມາ ກໍຈະຜ່ານມາເສັ້ນທາງນີ້ແຫຼະທຸກທ່ານ ເພື່ອຈະມາທີ່ແຂວງຊຽງຂວາງເນາະ. ເປັນພາບບັນຍາກາດໃນຕອນເຊົ້າໆແບບນີ້ເນາະ ກໍຈະເຫັນວ່າມີອາກາດຄ່ອນຂ້າງວ່າຈະດີພໍສົມຄວນເນາະ ເພາະວ່າຍັງຢູ່ໃນໄລຍະຂອງປາຍຝົນເນາະ ປາຍຝົນ ແລ້ວກໍຈະເປັນຕົ້ນໜາວຂອງບ້ານເຮົາ ເປັນຕົ້ນປີ 2024 ເດີທຸກທ່ານ. ວິດີໂອນີ້ທີ່ຂ້າພະເຈົ້າໄດ້ພາທຸກຄົນມາທ່ຽວ ກໍຈະແມ່ນເປັນຕົ້ນປີ 2024 ເນາະ ມາທ່ຽວແຂວງຊຽງຂວາງນຳກັນ ກໍຖືໄດ້ວ່າໄປເກືອບຄົບທຸກເມືອງເນາະ ອາດຈະມີສອງເມືອງທີ່ຈະບໍ່ໄດ້ເດີນທາງໄປ ເພາະວ່າເນື່ອງດ້ວຍເສັ້ນທາງ ແລະ ກະເວລາແດ່ຂອງຂ້າພະເຈົ້າເອງແດ່ເນາະ. ແລະ ນີ້ຄືຈະເປັນພາບບັນຍາກາດຂອງການເດີນທາງກັບສູ່ນະຄອນຫຼວງວຽງຈັນເນາະ ແຕ່ວ່າຈະໄປຜ່ານຕັ້ງວ່າສອງແຂວງເນາະ ໃນໄລຍະຂອງການເດີນທາງນີ້ເກືອບ 200 ກິໂລແມັດເນາະ. ຕອນທີ່ຂ້າພະເຈົ້າອອກມານີ້ກໍແມ່ນເປັນເວລາຢູ່ 7 ໂມງປາຍໜ້ອຍໜຶ່ງເນາະ ທີ່ ເພາະວ່າເຮົາຈະເຜື່ອເວລາເອົາໄວ້ເນາະ ໃຫ້ຮອດທີ່ປາກຊັນໃນຕອນສວຍ ອາດຈະໃຊ້ເວລາຢູ່ປະມານ 6-7 ຊົ່ວໂມງໄດ້ເນາະ ເພາະວ່າໃຊ້ຄວາມໄວ ແລ້ວກໍຈະໄດ້ມີການຢຸດພັກລົດເປັນຕາມໄລຍະ. ສຳລັບເສັ້ນທາງຢູ່ໃນບ້ານເຮົາສ່ວນຫຼາຍແລ້ວເນາະ ທຸກທ່ານກໍຄືຈະຮູ້ກັນດີນັ້ນແຫຼະເນາະ ວ່າເປັນເສັ້ນທາງສອງເລນເນາະ ເສັ້ນທາງທີ່ມີການສວນກັນແບບນີ້ເນາະ ຈະບໍ່ແມ່ນເປັນເສັ້ນທາງໃຫຍ່ທີ່ແບບວ່າມີເສັ້ນຂັ້ນແບ່ງທາງເນາະ ອັນນີ້ຈະເປັນເສັ້ນທາງສັ້ນໆ ປະມານນີ້ເອງເລີຍ. ກາຍອອກຈາກເທດສະບານເມືອງຄູນມາໜ້ອຍໜຶ່ງເນາະ ເສັ້ນທາງທີ່ເຮົາຈະກັບປາກຊັນນັ້ນເອງ ພໍດີມາແວ່ເຫັນສວນສະຕໍເບີຣີຂອງເພິ່ນ. ອັນນີ້ເສັ້ນທາງທີ່ເຮົາຈະໂຄ້ງກັບໄປ ດຽວມາແວ່ຊົມສວນສະຕໍເບີຣີເນາະ. ໃນປັດຈຸບັນນີ້ໃນສວນຂອງເພິ່ນກໍກຳລັງຈະອອກໝາກອອກຜົນ ແລ້ວກໍກຳລັງຈະສວຍງາມເນາະ ຫຼືວ່າທ່ານໃດໃນຕໍ່ໜ້າໄປເນາະ ຫາກໄດ້ກາຍໄປກາຍມາແຖວນີ້ ເສັ້ນທາງດັ່ງກ່າວ ມາເຫັນສະຕໍເບີຣີຂອງເພິ່ນເນາະ ໃນສວນດັ່ງກ່າວນີ້ ກໍສາມາດເຂົ້າມາຖ່າຍພາບເນາະ ເຂົ້າມາຊື້ ເຂົ້າມາເບິ່ງໃນສວນຂອງເພິ່ນໄດ້ເນາະ. ໃນປັດຈຸບັນນີ້ກໍຖືໄດ້ວ່າມີຫຼາຍເນາະ ກຳລັງຈະອອກໝາກທຸກທ່ານເດ້ ມີໂຕສຸກກໍຍັງກຳລັງຈະອອກເນາະ. ໃນສວນຂອງເພິ່ນກໍຖືວ່າ ໃຫຍ່ລະດັບໜຶ່ງເດ້ທຸກທ່ານ ເພາະວ່າຟາກທາງກຳນັ້ນນັ້ນກໍຈະແມ່ນເຊັ່ນກັນເນາະ ຮອດພຸ້ນເລີຍ ທາງບໍລິເວນນີ້ນະ ນີ້ ສວນສະຕໍເບີຣີ ສະຕໍເບີຣີຊຽງຂວາງນັ້ນເອງເນາະ. ເສັ້ນທາງມາ ກໍຄືເຮົາຈະໄປຊຽງຂວາງເນາະ ຈະເປັນເສັ້ນທາງທີ່ມາຕັ້ງແຕ່ທາງເລກທີ 13 ໃຕ້ ອອກມາໃສ່ປາກຊັນເນາະ ທີ່ຈະຂຶ້ນມານີ້. ອັນນີ້ກໍຄືເປັນພາບບັນຍາກາດເນາະ ສວນສະຕໍເບີຣີຢູ່ທີ່ເມືອງຄູນ ແຂວງຊຽງຂວາງນັ້ນເອງເດີທຸກທ່ານ. ຢູ່ເສັ້ນທາງເນາະທີ່ຈະກັບ ກໍເລີຍເຂົ້າມາຖ່າຍພາບ ເກັບພາບບັນຍາກາດໃຫ້ທຸກທ່ານໄດ້ຮັບຊົມນຳກັນ. ດຽວພວກເຮົາຈະເດີນທາງກັນຕໍ່ກ່ອນເນາະທຸກທ່ານ ໄປເບິ່ງວິວບັນຍາກາດຂອງການເດີນທາງຂອງພວກເຮົາກັນຕໍ່ ໃນລະຫວ່າງເມືອງຄູນຫາປາກຊັນນີ້ວ່າຈະເປັນແນວໃດເນາະ. ອັນນີ້ກໍຄືອີກໜຶ່ງບັນຍາກາດລະຫວ່າງທາງນັ້ນເອງ. ກະຕ່າຍໝາຍຈັນມາຫຼາຍພັນປີ ແຕ່ບໍ່ເຫັນມີຈັກທີດວງຈັນລົງຕ່ຳ. ກະຕ່າຍໂຕນ້ອຍເຝົ້າຄອຍດ້ວຍໃຈລະກຳ ຈັນເອີຍເຈົ້າຊ່າງໃຈດຳ ກະຕ່າຍຕ້ອງຊ້ຳມາຫຼາຍພັນປີ. ເຊັ່ນດັ່ງໂຕອ້າຍມັນໝາຍນົງຄານ ຮັກນ້ອງແສນນານ ແຕ່ມີຄົນຜ່ານຍາມໝິ່ນ ຍ້ອນມີຊົນຊັ້ນກີດກັ້ນຂ້າກັບຍຸພິນ ເມຂາກັ້ນຟ້າກັບດິນ ກະຕ່າຍບໍ່ເຫັນຈັນທາ. ກະຕ່າຍນ້ອຍເຫງົາຫງອຍເສົ້າສ້ອຍອຸລາ ຍ້ອນດວງຈັນທານັ້ນມີເມຂາກັ້ນແບ່ງ ເຊັ່ນດັ່ງໂຕອ້າຍໝັ້ນໝາຍຢາກໄດ້ຂອງແພງ ຮັກສາວບໍ່ມີເງິນແຕ່ງ ຂອງແພງຈຶ່ງຫາຍລັບລາ. ແມ່ຂອງສາມເຊີຍຮັກເຂີຍເສດຖີ ຢາກໃຫ້ຄົນດີຮັ່ງມີສຸຂີກາຍໃຈ ຂ້າປຽບກະຕ່າຍນ້ອຍ ເຝົ້າຄອຍດວງຈັນເຫັນໃຈ ເຝົ້າຄອຍຈົນຊີວາວາຍ ເຈົ້າກະຕ່າຍໜ້າເວທະນາ. ກະຕ່າຍນ້ອຍເຫງົາຫງອຍເສົ້າສ້ອຍອຸລາ ຍ້ອນດວງຈັນທານັ້ນມີເມຂາກັ້ນແບ່ງ ເຊັ່ນດັ່ງໂຕອ້າຍໝັ້ນໝາຍຢາກໄດ້ຂອງແພງ ຮັກສາວບໍ່ມີເງິນແຕ່ງ ຂອງແພງຈຶ່ງຫາຍລັບລາ. ແມ່ຂອງສາມເຊີຍຮັກເຂີຍເສດຖີ ຢາກໃຫ້ຄົນດີຮັ່ງມີສຸຂີກາຍໃຈ ຂ້າປຽບກະຕ່າຍນ້ອຍ ເຝົ້າຄອຍດວງຈັນເຫັນໃຈ ເຝົ້າຄອຍຈົນຊີວາວາຍ ເຈົ້າກະຕ່າຍໜ້າເວທະນາ. ເກີດມາເປັນຄົນ 0030 ເກົ່າໆຢ່າງຮຸ່ນ ແຕ່ເຮົາກໍແສນພູມໃຈ ຕາມພາສາຄົນ ຄົນຈົນບໍ່ມີລົດໃຫຍ່ ເລື່ອງໄຟແສງສີເມືອງສີວິໄລ ບໍ່ເຄີຍໄດ້ໄປ ບໍ່ເຄີຍພົບຜ່ານ ແຕ່ຄົນບ້ານນອກບໍ່ຄິດຫຼອກໃຜ ຮັກແທ້ຮັກຈິງຈິງໃຈ ບໍ່ມີນອກໃນດອກນາ ສຸດແສນພູມໃຈ ທີ່ໄດ້ເກີດເປັນຊາວນາ ເກີດມາໃນຊາດໃດກໍຢ່າ ຂໍປາດຖະໜາເປັນຄົນບ້ານນອກ. ໂທລະສັບກໍໃຊ້ລຸ້ນ 030 ເກົ່າໆຢ່າງຮຸ່ນ ແຕ່ເຮົາກໍແສນພູມໃຈ ຕາມພາສາຄົນ ຄົນຈົນບໍ່ມີລົດໃຫຍ່ ເລື່ອງໄຟແສງສີເມືອງສີວິໄລ ບໍ່ເຄີຍໄດ້ໄປ ບໍ່ເຄີຍພົບຜ່ານ ແຕ່ຄົນບ້ານນອກບໍ່ຄິດຫຼອກໃຜ ຮັກແທ້ຮັກຈິງຈິງໃຈ ບໍ່ມີນອກໃນດອກນາ ສຸດແສນພູມໃຈ ທີ່ໄດ້ເກີດເປັນຊາວນາ ເກີດມາໃນຊາດໃດກໍຢ່າ ຂໍປາດຖະໜາເປັນຄົນບ້ານນອກ. ແລະໃນໄລຍະນີ້ເນາະ ກໍຈະມີອີກໜຶ່ງອາຊີບເນາະ ທີ່ເກີດຂຶ້ນມາ ແລະສ້າງລາຍໄດ້ໃຫ້ກັບປະຊາຊົນໃນຫຼາຍພື້ນທີ່ທາງພາກເໜືອຂອງລາວເຮົາ ໂດຍສະເພາະແລ້ວກໍຈະແມ່ນການເກັບແຄມຂາຍນັ້ນເອງເນາະ. ການເກັບແຄມນີ້ຈະອອກດອກໃນໄລຍະຂອງປາຍຝົນຕົ້ນໜາວ ກໍຄືໃນໄລຍະນີ້ຈະເປັນຊ່ວງທີ່ເຫັນຫຼາຍໆພື້ນທີ່ເນາະ ທີ່ເພິ່ນໄປເກັບມາແຕ່ປ່າ ແລ້ວກໍມາຕາກໄວ້ຕາມສາຍທາງ ຕາກໄວ້ຕາມພື້ນເດີ່ນກວ້າງໆເນາະ. ຖ້າວ່າມາຕາມພາກເໜືອ ທຸກທ່ານກໍຈະເຫັນເນາະ ຄືໃນຫຼາຍໆວິດີໂອທີ່ຜ່ານມາເນາະ ທີ່ຂ້າພະເຈົ້າໄດ້ນຳສະເໜີໄປ ກໍຈະເຫັນໄດ້ວ່າເປັນເຂດໜຶ່ງເນາະ ທີ່ມີການເກັບແຄມຫຼາຍ ກໍຄືທາງຫົວພັນ ຊຽງຂວາງ ຈັ່ງຊີ້ເນາະ. ສຳລັບຕົ້ນແຄມນີ້ກໍເປັນພືດເສັ້ນໃຍໄດ໋ເນາະ ເປັນສິນຄ້າທີ່ສ້າງຜະລິດຕະພັນໃນທ້ອງຖິ່ນ ແລະກະເປັນເຄື່ອງປ່າຂອງດົງເນາະ ທີ່ສຳຄັນ ແລະກະສ້າງລາຍໄດ້ເນາະ ໃຫ້ກັບປະຊາຊົນນີ້ໄດ້ພໍເທົ່າຕົວເນາະ ໃນແຕ່ລະພື້ນທີ່. ສຳລັບແຄມນີ້ເພິ່ນກໍຈະເອົານຳໄປຜະລິດເປັນຟອຍເນາະ ຟອຍທີ່ເຮົາໃຊ້ກວາດຂີ້ເຫຍື້ອອີ່ຫຍັງຕ່າງໆນີ້ແຫຼະ ຈະພົບເຫັນໃນຂາຍໃນທ້ອງຕະຫຼາດໃນບ້ານເຮົາເນາະ ບໍ່ວ່າຈະເປັນຟອຍທີ່ເຮັດດ້ວຍເປັນກ້ານໄມ້ ຫຼືວ່າຟອຍເຮັດດ້ວຍເປັນກ້ານຢາງເນາະ ແລ້ວກໍຍັງເປັນສິນຄ້າທີ່ສົ່ງອອກໄປຂາຍໃຫ້ກັບປະເທດທາງເພື່ອນບ້ານຂອງເຮົາເນາະ ເພິ່ນກໍຮັບຊື້ ກໍຈະເຫັນໄດ້ວ່າມີພໍ່ຄ້າຄົນກາງເນາະ ມາຮັບຊື້ເອົາ ແລ້ວແຕ່ລະເກຣດແຕ່ລະລາຄາກໍມີຄືກັນເດ້ທຸກທ່ານ. ຄືໃນວິດີໂອທີ່ຜ່ານມາເນາະ ທີ່ຂ້າພະເຈົ້ານຳສະເໜີໄປ ກໍຄືຢູ່ທີ່ແຂວງຫົວພັນນັ້ນເນາະ ຈະເຫັນວ່າເປັນຈຸດທີ່ເພິ່ນມີການເກັບແຄມຫຼາຍເນາະ ແລ້ວກໍຈະເກີດຢູ່ຕາມທຳມະຊາດດອກທຸກທ່ານ. ຕົ້ນແຄມນີ້ນະ ຈະບໍ່ໄດ້ຈຳກັດດອກວ່າຈະເກີດຢູ່ໃນພື້ນທີ່ໃດເນາະ ທຸກຄົນສາມາດເກັບໄດ້ ແລະໃນອະນາຄົດເນາະ ຖ້າວ່າມັນມີຄວາມຕ້ອງການຫຼາຍ ອາດຈະມີການໄປປູກ ໂດຍສະເພາະເລີຍເນາະ ແລ້ວກໍເປັນການສົ່ງອອກເນາະ. ອັນນີ້ກໍຄືເປັນພາບບັນຍາກາດຂອງການເດີນທາງອອກຈາກເມືອງຄຳ ແຂວງຊຽງຂວາງເນາະ ຈະມຸ່ງໜ້າໄປທີ່ແຂວງໄຊສົມບູນ ຕໍ່ອອກໄປໃສ່ແຂວງບໍລິຄຳໄຊ ກໍຄືເມືອງປາກຊັນນັ້ນເອງເດີ້. ເປັນໄລຍະເສັ້ນທາງເກືອບວ່າ 200 ກິໂລແມັດເນາະ, ໃຊ້ເວລາຫຼາຍຊົ່ວໂມງເຕີບໃນການເດີນທາງຄັ້ງນີ້. ໂດຍເສັ້ນທາງກໍຈະແມ່ນຜ່ານຕາມຈຸດຕ່າງໆເນາະ, ກໍຈະເຫັນທຳມະຊາດຂ້າງທາງຂອງບ້ານເຮົາເນາະ. ມາທ່ຽວລາວໃນໄລຍະນີ້ກໍຈະເປັນຊ່ວງຂອງທີ່ເໝາະສົມເລີຍ ກໍຄືຜູ້ໃດທີ່ເປັນສາຍໃນເລື່ອງຂອງການປະຈົນໄພບໍເນາະ, ສາຍແອັດເວັນເຈີຈັ່ງຊີ້ ໃນການຂັບລົດເລາະທ່ຽວຕ່າງໆ ເພາະວ່າບ້ານຂອງເຮົາມັນກໍຈະເປັນລັກສະນະປະມານນີ້ແຫຼະທຸກທ່ານ. ເສັ້ນທາງກໍຄືດັ່ງທີ່ທຸກທ່ານຮູ້ກັນແຫຼະເນາະ, ກໍມີຈຸດດີແດ່ ຈຸດທີ່ມີການເປ່ເພແດ່ເນາະ, ກໍຈະປະປົນກັນໄປ ແລ້ວກໍເປັນເສັ້ນທາງທີ່ສອງເລນເນາະ, ຈະເປັນເສັ້ນທາງແບບສວນກັນ ຈະບໍ່ແມ່ນເປັນເສັ້ນທາງຂະໜາດກວ້າງຫຼາຍເນາະ. ເພາະວ່າຄືດັ່ງທີ່ທຸກທ່ານໄດ້ຮູ້ກັນແລ້ວເນາະວ່າ ພູມິພາກຂອງ ສປປ ລາວເຮົາກໍຈະມີພູເຂົາປ່າໄມ້ເປັນສ່ວນໃຫຍ່, ທົ່ງພຽງມີຂະໜາດນ້ອຍເນາະ, ແຕ່ວ່າຈະມີອາໄສທີ່ຢູ່ຈຸ້ມກັນເນາະ. ອັນນີ້ກໍຄືມາຮອດແລ້ວເນາະ, ກໍຄືວິດຈາກເມືອງ ແລະ ມາຮອດຈຸດນີ້ເນາະ ກໍຈະສັງເກດເຫັນມີປ້າຍຢູ່ຝັ່ງທາງກ້ຳຂວາມືເນາະ, ຈະຂຽນວ່າ ຍິນດີຕ້ອນຮັບສູ່ແຂວງໄຊສົມບູນ, ໝາຍຄວາມວ່າເຮົາໄດ້ອອກຈາກແຂວງຊຽງຂວາງເປັນທີ່ຮຽບຮ້ອຍແລ້ວເນາະ, ກ້າວເຂົ້າສູ່ແຂວງໄຊສົມບູນ ຜ່ານໄປທ່າໂທມນັ້ນເອງເນາະ. ຈະລັດເລາະອອກຈາກແຂວງໄຊສົມບູນ ແລ້ວກໍມຸ່ງໜ້າເຂົ້າສູ່ແຂວງບໍລິຄຳໄຊຕື່ມເນາະ. ມາຮອດຈຸດນີ້ກໍແມ່ນເປັນເວລາເກືອບວ່າ 10 ໂມງເນາະ, ກໍຄື 9 ໂມງປາຍໜ້ອຍໜຶ່ງໄດ້ເນາະ. ກໍຄືໄດ້ວ່າ ຄືວ່າຂ້າພະເຈົ້ານັ້ນເນາະ ກໍບໍ່ໄດ້ແບບວ່າແລ່ນລົດຍາວບາດດຽວເລີຍເນາະ, ອາດຈະມີການແວ່ຖ່າຍຮູບແດ່ ແວ່ຊົມວິວຕາມຈຸດຕ່າງໆໄປຈັ່ງເນາະ. ອັນນີ້ກໍເປັນການເຜື່ອໄລຍະເວລາເອົາໄວ້ ເພາະວ່າບັນຍາກາດໃນການເດີນທາງຕອນເຊົ້ານີ້ມັນດີໄດ໋ທຸກທ່ານ. ເຖິງຂັ້ນວ່າບ້ານເຮົາເນາະ ອາດຈະມີເປັນເສັ້ນທາງມີຂີ້ຝຸ່ນແດ່ໃນບາງຊ່ວງບາງໄລຍະເນາະ, ແຕ່ວ່າບັນຍາກາດມັນດີນະທຸກຄົນ. ຖ້າວ່າທ່ານໃດເນາະ ມີຈຸດປະສົງເນາະ ທີ່ຈະມາທ່ຽວລາວໃນແບບແອັດເວັນເຈີເນາະ, ແບບວ່າມີການຂັບລົດເລາະທ່ຽວໄປໃນແຕ່ລະພື້ນທີ່ ແຕ່ລະຊຸມຊົນຈັ່ງຊີ້ເນາະ ເໝາະສົມເລີຍເນາະ. ແຕ່ວ່າເຮົາຈະມາທ່ຽວໃນເຊີງແບບວ່າເປັນທຣິບຫຍໍ້ໆເນາະ, ທຣິບແບບໃກ້ໆ ທ່ຽວ 4 ມື້ 5 ມື້ຈັ່ງຊີ້ເນາະ, ກໍຈະເປັນສະຖານທີ່ທ່ອງທ່ຽວທີ່ເປັນສະເພາະເລີຍແຫຼະເນາະ. ຢູ່ບ້ານເຮົາທີ່ມີຊື່ສຽງໃນຕອນນີ້ ທີ່ໄດ້ຮັບຄວາມນິຍົມເລີຍ ກໍຄືຈະແມ່ນທາງລາວໃຕ້ເດີທຸກທ່ານ. ລາວໃຕ້ນີ້ກໍທ່ຽວມ່ວນເນາະ, ທ່ຽວແບບວົງລູບ ທ່ຽວໄດ້ 3 ມື້ 4 ຄືນນີ້ພໍດີງາມ, ກໍຄືທ່ຽວຢູ່ທີ່ທ່າແຂກເນາະ ຫຼືວ່າແຂວງຄຳມ່ວນ. ແຂວງຄຳມ່ວນນີ້ຈະເປັນການທ່ອງທ່ຽວແບບວົງລູບເດີທຸກທ່ານ, ທ່ຽວມ່ວນເນາະ, ແລ້ວກໍມີພູເຂົາສະຫຼັບຊັບຊ້ອນສວຍງາມຫຼາຍເນາະ ໃນການທ່ຽວຖ້ຳຕ່າງໆທີ່ສວຍງາມ ມີຫຼາຍເນາະ. ສຳລັບແຂວງຄຳມ່ວນນີ້ແນະນຳເລີຍເນາະ, ຖ້າວ່າທ່ານໃດຈະມາທ່ຽວນີ້ ຈະມາໃນຊ່ວງປາຍຝົນຕົ້ນໜາວເນາະ. ອາກາດຈະບໍ່ຮ້ອນຫຼາຍ ແລ້ວກໍທຳມະຊາດກໍຍັງສວຍງາມຢູ່, ແຕ່ວ່າກ້າວເຂົ້າສູ່ລະດູແລ້ງຂອງບ້ານເຮົາແລ້ວ ກໍຄືດັ່ງທີ່ທ່ານຮູ້ນັ້ນແຫຼະວ່າ ອາກາດມັນຮ້ອນເນາະ, ແລ້ວຕົ້ນໄມ້ໃບຫຍ້າມັນກໍຈະຫ່ຽວແຫ້ງ, ຈະກັບເຂົ້າສູ່ລະດູຝົນອີກເທື່ອໜຶ່ງ ກໍຄືຈະຍາກແຫຼະທຸກທ່ານ, ເພາະວ່າຄືດັ່ງພາບທີ່ທຸກທ່ານເຫັນແຫຼະເນາະ ວ່າການໄປການມາໃນຫຼາຍໆເສັ້ນທາງໃນບ້ານເຮົາກໍຍັງຈະພົບອຸປະສັກຢູ່, ເພາະວ່າຍັງມີບາງຈຸດເນາະ ໃນບາງພື້ນທີ່ເສັ້ນທາງກໍມີການເປ່ເພ ເນື່ອງດ້ວຍວ່າເປັນເສັ້ນທາງທີ່ນຳໃຊ້ໃນການຂົນສົ່ງສິນຄ້າຕ່າງໆເນາະ, ໃຊ້ເປັນລົດບັນທຸກສິນຄ້າ ໃຊ້ທັງລົດໃຊ້ໃນການທ່ຽວຈັ່ງຊີ້ ແລ້ວກໍຈະເຮັດໃຫ້ມີບາງຈຸດເນາະ ເສັ້ນທາງທີ່ມີການເປ່ເພ. ແຕ່ວ່າໃນຫຼາຍໆເສັ້ນທາງເນາະ ທີ່ເປັນເສັ້ນທາງຫຼັກເລີຍເນາະ ເພິ່ນກໍຈະມີການສ້ອມແປງຢູ່, ກໍຄືໃນປັດຈຸບັນນີ້ເສັ້ນທາງເລກທີ 13 ໃຕ້ເອງເນາະ ນັບຕັ້ງແຕ່ແຂວງບໍລິຄຳໄຊ ຈຸດເລີ່ມຕົ້ນກໍຄືເມືອງທ່າພະບາດເນາະ ໄປຈົນຮອດເນາະ ກ້າວເຂົ້າສູ່ແຂວງຄຳມ່ວນນັ້ນເອງເນາະ, ກໍຄືຈະເປັນເສັ້ນທາງທີ່ເພິ່ນມີການສ້ອມແປງຢູ່ ແລະ ໃນບາງຈຸດໃນບາງເຂດເນາະ ເພິ່ນກໍໄດ້ມີການສ້ອມແປງສຳເລັດໄປແລ້ວ ແລະ ໃນບາງຈຸດບາງເຂດເອງກໍຍັງຢູ່ໃນຂັ້ນຕອນຂອງການສ້ອມແປງຢູ່ເນາະ. ອັນນັ້ນກໍຄືໄດ້ວ່າ ຖ້າວ່າທຽບໃນແຕ່ກ່ອນ ແລະ ໃນປັດຈຸບັນນີ້ ເສັ້ນທາງເລກທີ 13 ໃຕ້ແມ່ນດີຫຼາຍຈຸດແລ້ວເນາະ. ຄືໃນຄັ້ງນີ້ເນາະ ຈຸດທີ່ຂ້າພະເຈົ້າມາກໍຍັງມີບາງສ່ວນເອງເນາະ ທີ່ຍັງບໍ່ທັນແລ້ວເນາະ ແລ້ວກໍມີບາງສ່ວນທີ່ແລ້ວໄປແລ້ວ. ຂີ່ນິ້ມດີໄດ໋ເນາະ ເພາະວ່າເປັນການສ້າງໃໝ່ເນາະ ແລ້ວກໍຮູ້ສຶກໄດ້ວ່າເສັ້ນທາງໂອເຄເລີຍເນາະ. ແລ້ວກໍນີ້ຄືຈະເປັນການເດີນທາງເນາະ ຜ່ານເສັ້ນທາງ ແລ້ວກໍຜ່ານເຮືອນຊານຂອງປະຊາຊົນ. ສ່ວນຫຼາຍດັ່ງທີ່ທຸກທ່ານໄດ້ເຫັນກັນເນາະວ່າ ຄົນລາວເຮົາອາໄສຢູ່ຕາມທົ່ງພຽງ ແລະ ອີກຢ່າງແມ່ນອາໄສຢູ່ຕາມສາຍທາງ ເປັນຊຸມຊົນທີ່ຄ່ອນຂ້າງວ່າຈະຫ່າງກັນອອກໄປ ແລະ ໃນບາງຊຸມຊົນກໍຫ່າງອອກໄປ 2-3 ກິໂລເນາະ ກໍຈຶ່ງເຈີຊຸມຊົນອີກ ແລ້ວກໍຈຶ່ງເຈີອີກໝູ່ບ້ານໜຶ່ງ ແລ້ວເພິ່ນກໍອາໄສຢູ່ຕາມສາຍທາງແບບນີ້. ເຮືອນຊານຂອງປະຊາຊົນກໍຄືຈະເປັນລັກສະນະທີ່ເປັນເຮືອນ ວິລາຊັ້ນໜຶ່ງ ແລະ ວິລາສອງຊັ້ນເນາະ. ແລ້ວກໍຈະເຫັນໄດ້ວ່າ ຖ້າວ່າຢູ່ຕາມພູມິພາກຕ່າງໆເນາະ ກໍຄືຈະຢູ່ກັນເປັນກຸ່ມເປັນກ້ອນ ແລ້ວກໍຈະມີຫຼາຍໆຊົນເຜົ່າເນາະ. ສຳລັບຄົນລາວເຮົາເອງນີ້ກໍປະກອບມີຫຼາຍຊົນເຜົ່າເດ້ ແຕ່ວ່າຊົນເຜົ່າໃຫຍ່ໆ ຊົນເຜົ່າຫຼັກໆ ກໍຄືຈະມີປະກອບຢູ່ສາມຊົນເຜົ່ານັ້ນເອງເນາະ. ນີ້ຄືບັນຍາກາດໃນຕອນນີ້ເກືອບວ່າຈາກ 11 ໂມງໄດ້ທຸກທ່ານ. ອັນນີ້ຂ້າພະເຈົ້າຫຍໍ້ຄລິບລົງມາເນາະ ໃຫ້ເຫັນວ່າບັນຍາກາດມັນເປັນແນວໃດ ເພາະວ່າຂ້າພະເຈົ້າກໍບັນທຶກຍາວພໍສົມຄວນເນາະ ຄັດອອກມາໃຫ້ໄດ້ແຕ່ພຽງສ່ຳນີ້. ຖ້າວ່າໃນປັດຈຸບັນນີ້ເນາະ ຫຼັງຈາກທີ່ອອກແລ້ວເຂົ້າແລ້ວນ້ຳເນາະ ແລ້ວບຸນ ເອີ້ນວ່າບຸນເຂົ້າພັນສາແລ້ວເນາະ ກໍຈະມີບຸນຕ່າງໆເນາະ 12 ບຸນເນາະ 12 ເດືອນ ຮີດ 12 ຄອງ 14 ຂອງຄົນລາວເຮົາ ບໍ່ວ່າຈະບຸນປະຈຳເດືອນນັ້ນບຸນນີ້ ບຸນພະເວດ ບຸນພະຄາຍເຂົ້າ ບຸນເດືອນ 3 ບຸນເຂົ້າຈີ່ເນາະ. ຫຼັງຈາກນັ້ນກໍວັນເສົາວັນອາທິດກໍມີງານສູ່ຂວັນງານດອງ ເຮົາກໍຈະພົບເຫັນກັນໄດ້ວ່າເພິ່ນຈະມີກາງເຕັນເນາະ ຕາມສາຍທາງໄປແບບນີ້ ເປັນການບາງຄັ້ງເນາະ ອາດຈະເລີກວຽກເລີກງານມາຈັ່ງຊີ້ ກັບມາແຕ່ຮົ້ວແຕ່ສວນ ກໍຈະມີການສັງສັນກັນ. ອັນນີ້ກໍເປັນພາບປົກກະຕິເນາະ ຂອງຄົນລາວເຮົານັ້ນເອງເນາະ ທຸກທ່ານທີ່ຈະພົບເຫັນເນາະ. ອັນນີ້ກໍຄືຈະເປັນເສັ້ນທາງທີ່ຈະມຸ່ງໜ້າເຂົ້າສູ່ແຂວງບໍລິຄຳໄຊ ກໍຄືເມືອງປາກຊັນນັ້ນເອງເດີທຸກທ່ານ. ບັນຍາກາດກໍຄືຈະເປັນລັກສະນະປະມານນີ້ເນາະ. ເສັ້ນທາງກໍຖືໄດ້ວ່າດີໃນລະດັບໜຶ່ງເລີຍລະເນາະ ແຕ່ວ່າເປັນເສັ້ນທາງສອງເລນເນາະ ເປັນເສັ້ນທາງທີ່ນຳໃຊ້ຮ່ວມກັນນັ້ນເອງ ແລ້ວກໍເປັນເສັ້ນທາງທີ່ຄົດໂຄ້ງເນາະ ໄປຕາມຊຸມຊົນ ແລ້ວກໍໄປຕາມສາຍພູເນາະ. ບາງຈຸດກໍຄືໃນບາງເຂດເນາະ ທີ່ເພິ່ນເຮັດນາສອງລະດູ ກໍຄືນາແຊງເນາະ ອັນນີ້ເພິ່ນກໍກຳລັງຈະກຽມລົງເຂົ້ານາຊຸດທີສອງນັ້ນເອງເນາະ ຢູ່ໃນພື້ນທີ່ນີ້. ເຈັບຊ້ຳຂົມຂື່ນ ກ້ຳກືນນ້ຳຕາ ເມື່ອຮູ້ຂ່າວວ່າ ເຂົາມາສູ່ຂໍໝັ້ນໝາຍ ເອົາສຸດທີ່ຮັກ ໄປເປັນຄູ່ຄຽງກາຍ ເໝືອນຟ້າຜ່າລົງກາງໃຈ ດັ່ງໄຟສຸມໃນອຸລາ ເຈັບຊ້ຳພໍຈົນທົນທຸກລະທົມ ເຂົາເອົາເງິນຄົມ ຊື້ຮັກເຈົ້າແລ້ວແກ້ວຕາ ເງິນເປັນກຳແພງຂວາງກັ້ນ ຫາກເຄີຍມີມາ ຮັກແທ້ແຕ່ຈົນປັນຍາ ບໍ່ໄດ້ແກ້ວຕາພໍຈົນ ອ້າຍເອງຮູ້ດີ ຍ້ອນມີຜູ້ໃຫຍ່ຂວາງກັ້ນ ນ້ອງຈຶ່ງແປຜັນ ປ່ຽນໄປເປັນຄົນລະຄົນ ເມື່ອສຸດທີ່ຮັກ ຕັດໃຈບໍ່ອາໄລສົນ ຈຳໃຈໜີໄປໃຫ້ພົ້ນ ໃຫ້ພົ້ນສາຍຕາຄົນດີ ໂຊກດີມີໄຊເຖີດນະເນື້ອທອງ ຄົນສຸກສົມປອງ ຄືນ້ອງໄດ້ຜົວຮັ່ງມີ ຄົນຈົນຄືອ້າຍ ເກັບໄວ້ແຕ່ຄວາມໂສກີ ຂາດເງິນຂາດຮັກຢ່າງນີ້ ອ້າຍບໍ່ມີ ຈຶ່ງຍອມຫຼີກທາງ. ອ້າຍເອງຮູ້ດີ ຍ້ອນມີຜູ້ໃຫຍ່ຂວາງກັ້ນ ນ້ອງຈຶ່ງແປຜັນ ປ່ຽນໄປເປັນຄົນລະຄົນ ເມື່ອສຸດທີ່ຮັກ ຕັດໃຈບໍ່ອາໄລສົນ ຈຳໃຈໜີໄປໃຫ້ພົ້ນ ໃຫ້ພົ້ນສາຍຕາຄົນດີ ໂຊກດີມີໄຊເຖີດນະເນື້ອທອງ ຄົນສຸກສົມປອງ ຄືນ້ອງໄດ້ຜົວຮັ່ງມີ. ຄົນຈົນຄືອ້າຍ ເກັບໄວ້ແຕ່ຄວາມໂສກີ, ຂາດເງິນຂາດຮັກຢ່າງນີ້ ອ້າຍບໍ່ມີ ຈຶ່ງຍອມຫຼີກທາງ. ແອວກົງ ດ້ວຍລົມຂອງບາງນາ. ແລະ ຫາກເວົ້າເຖິງແຂວງໄຊສົມບູນແລ້ວເນາະ ທຸກທ່ານກໍຈະນຶກເຖິງສະຖານທີ່ທ່ອງທ່ຽວທີ່ຍອດນິຍົມ ແລະ ກໍມີຊື່ສຽງຂອງແຂວງເລີຍ ກໍຄືຈະແມ່ນພູຫົວຊ້າງ ຫຼືວ່າພູຫົວໂລດນັ້ນເອງເນາະ. ອັນນັ້ນກໍຈະແມ່ນຢູ່ໃນຂອງເມືອງອະນຸວົງເນາະ ກໍຄືເທດສະບານຂອງແຂວງໄຊສົມບູນນັ້ນເອງ. ແຕ່ວ່າເສັ້ນທາງນີ້ຈະແມ່ນຜ່ານເມືອງທ່າໂທມເນາະ ຂອງແຂວງໄຊສົມບູນເຊັ່ນກັນ ກໍຈະກ້າວເຂົ້າສູ່ເສັ້ນທາງທີ່ເຊື່ອມຈອດກັນລະຫວ່າງແຂວງໄຊສົມບູນກັບແຂວງບໍລິຄຳໄຊນັ້ນເອງເນາະ. ອັນນີ້ກໍຄືບັນຍາກາດເນາະ ຢູ່ທີ່ເມືອງທ່າໂທມນັ້ນເອງເນາະທຸກທ່ານ. ຖືໄດ້ວ່າເມືອງທ່າໂທມນີ້ຈະເປັນອີກເມືອງໜຶ່ງເນາະ ທີ່ຖ້າເບິ່ງຕາມແຜນທີ່ແລ້ວເນາະ ກໍຄືເປັນເມືອງຄ່ອນຂ້າງວ່າຈະຍາວອອກໄປເນາະ. ຖ້າອີກຝັ່ງທາງກ້ຳດ້ານໜຶ່ງກໍຈະແມ່ນຕິດກັນກັບອີກແຂວງໜຶ່ງຕ່າງຫາກນັ້ນເອງ. ອັນນີ້ຄືບັນຍາກາດເນາະ ຢູ່ທີ່ຖະໜົນຫົນທາງຂອງການສັນຈອນ ເຮົາກໍຈະພົບເຫັນວ່າມີລົດຂົນສົ່ງສິນຄ້າເນາະ ລົດໂດຍສານ ລົດທີ່ນຳໃຊ້ກັນສ່ວນໃຫຍ່ໃນຂອງພື້ນທີ່ຂອງປະເທດລາວເຮົາເນາະ ປະຊາຊົນກໍຈະປະກອບອາຊີບໃນທາງດ້ານຂອງການກະສິກຳ ການກະເສດ ການປູກຝັງຕ່າງໆເນາະ. ໃນປັດຈຸບັນນີ້ ພືດທາງກະເສດເນາະ ທີ່ສ້າງລາຍໄດ້ໃຫ້ກັບປະຊາຊົນໃນຫຼາຍໆພື້ນທີ່ ບໍ່ສະເພາະຕັ້ງແຕ່ທາງພາກເໜືອ ພາກກາງ ແລະກະທາງພາກໃຕ້ເນາະ ກໍຄືຈະແມ່ນເປັນການປູກມັນຕົ້ນ ປູກສາລີ ແລ້ວກໍປູກຢາງພາລາ ລວມໄປເຖິງການປູກຫົວມັນອີກຊະນິດໜຶ່ງເນາະ ທີ່ຂ້າພະເຈົ້າບໍ່ຈື່ຊື່ເນາະ ທີ່ເຫັນຢູ່ ຄ້າຍຄືກັບຫົວຂ່ານີ້ແຫຼະເນາະ ທີ່ເພິ່ນປູກ ແລ້ວກໍສົ່ງອອກໄປຂາຍທາງຈີນ ແລ້ວກະສົ່ງອອກໄປຂາຍທາງຫວຽດນາມເນາະ. ເພາະວ່າການຄ້າສ່ວນຫຼາຍແລ້ວເນາະ ທີ່ສົ່ງອອກໄປປະມານນີ້ ກໍຈະແມ່ນອອກທາງດ່ານຊາຍແດນເນາະ ທາງຈຸດຕ່າງໆໃນຂອງພາກເໜືອຂອງລາວເຮົານັ້ນແຫຼະ. ກໍຄືຈະທີ່ທຸກທ່ານໄດ້ຮູ້ກັນແລ້ວເນາະວ່າ ຊາຍແດນຂອງບ້ານເຮົາຕິດສ່ວນຫຼາຍກໍຄືຈະແມ່ນປະເທດຫວຽດນາມ ແລ້ວກະປະເທດຈີນ ແລ້ວກໍຄືເປັນການຄ້າທີ່ສຳຄັນເນາະຂອງບ້ານເຮົານັ້ນເອງ. ແລະ ນອກຈາກນີ້ໃນປັດຈຸບັນນີ້ກໍຄືມີນັກລົງທຶນ ນັກທຸລະກິດຫຼາຍໆຄົນເນາະ ທີ່ເພິ່ນລົງມາເຮັດບໍລິສັດ ມາສຳປະທານຕ່າງໆຢູ່ໃນບ້ານເຮົາ ກໍຄືວ່າຫຼາຍພໍສົມຄວນໃນການປູກພືດຕ່າງໆ ທີ່ຈະສົ່ງກັບອອກໄປນັ້ນເອງ. ຖືໄດ້ວ່າເປັນທ່າທາງທີ່ດີເດ້. ຄືຂ້າພະເຈົ້າໄປຢູ່ທີ່ເມືອງພູກູດ ຕໍ່ອອກຈາກເມືອງຮຽບເນາະ ທີ່ຈະເຂົ້າເມືອງພູກູດຫັ້ນນະ ມີຈຸດໜຶ່ງເນາະ ທີ່ຂ້າພະເຈົ້າຍັງບໍ່ທັນໄດ້ລົງຄລິບເທື່ອ ເປັນຈຸດທີ່ພູທັງໜ່ວຍເລີຍເນາະ ແລ້ວເພິ່ນປູກສາລີໃສ່ ເປັນສາລີທີ່ໃຊ້ໃນການຜະລິດອາຫານສັດນັ້ນເອງ. ແລ້ວເຮືອນຊານຂອງປະຊາຊົນໃນເຂດນັ້ນທຸກຄົນ ມີແຕ່ເຮືອນຫຼັງງາມໆເນາະ. ອັນນັ້ນກໍຄືແມ່ນເພິ່ນໄດ້ລາຍໄດ້ເນາະ ຈາກການປູກພືດທາງທີ່ເປັນສິນຄ້າເນາະ ແລ້ວກໍສົ່ງອອກນັ້ນເອງ. ໂອ້ ຖືໄດ້ວ່າດີພໍສົມຄວນເນາະ. ຖ້າປຽບທຽບໃນຄລິບວິດີໂອທີ່ຂ້າພະເຈົ້າເຄີຍເຫັນນັກທ່ອງທ່ຽວທີ່ເພິ່ນມາທ່ຽວປະມານຈັກ 3 ປີຂຶ້ນຫຼັງແລ້ວ ຂ້າພະເຈົ້າໄດ້ໄປເຫັນກັບຕາໃນປີນີ້ ເຫັນໄດ້ວ່າ ໂອ້ ມັນກໍຕ່າງກັນຫຼາຍຢູ່ໃດ໋. ແຕ່ວ່າຄືທຸກທ່ານຮູ້ແຫຼະເນາະວ່າ ທຸກຢ່າງມີທັງຂໍ້ດີ ແລະກະຂໍ້ເສຍ. ໃນເມື່ອເຮົາທີ່ຄິດຈະສ້າງເນາະ ໃນເມື່ອເຮົາຄິດທີ່ຈະເປັນການປູກພືດເນາະ ເພື່ອເປັນການສ້າງອາຊີບເນາະ ຜືນປ່າມັນກໍຕ້ອງສູນເສຍໄປ. ອັນນີ້ມັນກໍຕ້ອງມີທັງຂໍ້ດີ ແລະກະຂໍ້ເສຍ ເຮົາກໍຕ້ອງຍອມຮັບໃນຈຸດນີ້ເນາະທຸກທ່ານ. ອັນນີ້ກໍຄືບັນຍາກາດເດີທຸກຄົນ ທີ່ຈະເດີນທາງກັບເນາະ ອອກຈາກເມືອງທ່າໂທມ ແຂວງບໍລິຄຳໄຊເນາະ ທີ່ຈະມຸ່ງໜ້າເຂົ້າສູ່ແຂວງບໍລິຄຳໄຊ ເມືອງປາກຊັນນັ້ນເອງເນາະ ເປັນຈຸດໝາຍປາຍທາງທີ່ຂ້າພະເຈົ້າຈະເດີນທາງໄປ. ຕອນນີ້ກໍແມ່ນເປັນເວລາ 11 ໂມງປາຍແລ້ວເນາະ ໃຊ້ຄວາມໄວຢູ່ 80 ເນາະ ຫາ 70 ນັ້ນເອງເນາະ ເພາະວ່າເປັນລົດຈັກເດ້ ເຮົາບໍ່ແມ່ນເປັນລົດໃຊ້ໃນການເດີນທາງໂດຍສະເພາະ ກໍຄືຈະແມ່ນເປັນລົດທີ່ສາຍໃນການເດີນທາງ ອາດຈະເປັນລົດບິກໄບເນາະ ລົດທີ່ມີ ເອີ້ນວ່າຄວາມແຮງກວ່ານີ້ເນາະ. ອັນນີ້ເຮົາໃຊ້ເປັນລົດຈັກເວັບຮ້ອຍທຳມະດາໃນການເດີນທາງໄປ. ເປັນຫຍັງເນາະ ຂ້າພະເຈົ້າຈຶ່ງຄິດວ່ານຳໃຊ້ເປັນລົດທຳມະດາແບບນີ້ໃນການນຳພາທຸກທ່ານໄປທ່ຽວຊົມສະຖານທີ່ຕ່າງໆ ເດີນທາງແບບນີ້ເນາະ ກໍເພື່ອ ໜຶ່ງ ຄືດັ່ງທ່ານໄດ້ຮູ້ກັນນັ້ນລະວ່າ ສະຖານທີ່ທ່ອງທ່ຽວໃນບາງແຂວງເອງເນາະ ແມ່ນອອກນອກອອກໄປຈາກເທດສະບານ ແລ້ວກະອອກໄປຈາກຊຸມຊົນຫຼາຍເນາະ. ແລ້ວເຮົາໄປແຕ່ລະພື້ນທີ່ ເພິ່ນບໍ່ມີລົດໃຫ້ເຮົາໄດ້ເຊົ່າເດ້ເນາະ, ຕ້ອງໄດ້ນຳໃຊ້ລົດສ່ວນຕົວຂອງຕົວເອງເດີນທາງໄປ ເພື່ອຢາກຈະໃຫ້ໄປຮອດສະຖານທີ່ດັ່ງກ່າວ ແລະກະສະດວກ ແລະກະປະຢັດ ແລະກະເຊບງົບໃນການເດີນທາງໄປ. ມີພຽງແຕ່ເຮົາໃຊ້ເປັນຄ່ານ້ຳມັນເນາະ ແລ້ວກະຄ່າຢູ່ຄ່າກິນ ແຕ່ວ່ານຳໃຊ້ລົດຂອງສ່ວນຕົວເອງເນາະ. ຖ້າວ່າເຮົາມາໄປຮອດແຂວງໃດແຂວງໜຶ່ງແລ້ວ ບໍ່ມີລົດໃຫ້ເຊົ່າ ເຮົາກໍບໍ່ສາມາດເດີນທາງໄປໄດ້. ອັນນີ້ກໍຄືເປັນອີກຂໍ້ໜຶ່ງເນາະ ຖ້າຫາກວ່າທ່ານໃດທີ່ຈະເດີນທາງມາປະມານນີ້ເນາະ. ແຕ່ວ່າຖ້າເຮົາໄປທ່ຽວໃນແຂວງ ຫຼືວ່າເມືອງທີ່ເພິ່ນຈັດໃຫ້ເປັນສະຖານທີ່ທ່ອງທ່ຽວ ອັນນັ້ນໝາຍຄວາມວ່າມີການບໍລິການຄົບທຸກຢ່າງເນາະ, ລວມເຖິງຮ້ານອາຫານ, ຮ້ານກິນດື່ມ, ຮ້ານອາຫານບັນເທີງ ແລະກະສິ່ງອຳນວຍຄວາມສະດວກຄືເພິ່ນມີໃຫ້ເນາະ. ນອກຈາກວ່າແຂວງທີ່ບໍ່ໄດ້ເປັນແຂວງທ່ອງທ່ຽວ ຫຼືວ່າເປັນແຂວງຫຼັກເລີຍ ແຕ່ວ່າມີສະຖານທີ່ທ່ອງທ່ຽວເນາະ, ເຮົາກໍຈະນຳໃຊ້ໃນການເດີນທາງປະມານນີ້ແຫຼະທຸກທ່ານ. ນີ້ເນາະ ກໍຄືບັນຍາກາດໃນການເດີນທາງ ກໍຄືຈະເປັນລັກສະນະແບບນີ້. ຂ້າພະເຈົ້າກໍບັນທຶກເນາະ ທຸກເລື່ອງລາວຂອງການເດີນທາງໃຫ້ທຸກທ່ານໄດ້ຮັບຊົມນຳກັນ ໄປນຳກັນເນາະ. ຂ້າພະເຈົ້າເດີນທາງແນວໃດ ທຸກທ່ານກໍເດີນທາງນຳກັນແບບນັ້ນເລີຍເນາະ. ຫຼືວ່າທ່ານໃດເນາະ ສົນໃຈທີ່ຈະຮ່ວມເດີນທາງກັບຂ້າພະເຈົ້າເນາະ, ເພາະວ່າທຣິບໜ້າເນາະ ຂ້າພະເຈົ້າກໍຈະເດີນທາງໄປທີ່ແຂວງຄຳມ່ວນເນາະ, ອາດຈະເປັນກາງເດືອນມີນານີ້ເອງເນາະ ຈະໄປແຂວງຄຳມ່ວນ. ອອກຈາກແຂວງຄຳມ່ວນແລ້ວກໍຈະກັບເຂົ້າມາໃນຊ່ວງບຸນປີໃໝ່ລາວເຮົາພໍດີເລີຍເນາະ, ກໍຄືຈະເປັນເດືອນເມສາເນາະ. ປີໃໝ່ລາວປີນີ້ຮູ້ສຶກໄດ້ວ່າຢູ່ທາງແຂວງຫຼວງພະບາງ ເພິ່ນກໍຈະມີການຈັດຄ່ອນຂ້າງວ່າຈະຄຶກຄື້ນ ແລ້ວກະມ່ວນຊື່ນພໍສົມຄວນເນາະ, ບໍ່ສະເພາະຕັ້ງແຕ່ຢູ່ແຂວງຫຼວງພະບາງ ກໍມີຫຼາຍແຂວງເຊັ່ນກັນ. ນີ້ ມາຮອດຈຸດນີ້ກໍຈະມາແວ່ອີກໜຶ່ງຈຸດເນາະ. ຕາມສາຍທາງເຮົາກໍຈະເຫັນວ່າມີຮ້ານຂາຍເຄື່ອງ ແລ້ວກໍຈະມີຈຸດຕະຫຼາດເນາະ, ເຮົາສາມາດແວ່ຊອກຊື້ຂອງຢູ່ຂອງກິນນຳຕາມສາຍທາງໄດ້. ບໍ່ກຸ້ມ ໜ້າຈະໄດ້ກິນ. ຮະ? ຄັນຢູ່ໃສ? ບໍ່ໄດ້ວ່າ. ອັນນີ້ເອີ້ນຕະຫຼາດອີ່ຫຍັງວະ? ໝາກກ້ຽງໂລເທົ່າໃດ? 20 ພັນ. ອັນນີ້ເອີ້ນວ່າເຂດຫຍັງນີ້? ເຂດຫຍັງ? ອັນນີ້ຢູ່ນີ້ຮອດໃສແລ້ວນີ້? ເພາະວ່າທາດໂທມ. ທາດໂທມ. ແມ່ນ. ອໍ ເມືອງທາດໂທມ. ເອົາໂລໜຶ່ງ. ບ້ານປັນຍົງ. ກາຍຈາກນີ້ໄປແລ້ວແມ່ນຫຍັງ? ຈາກນີ້ໄປ ຈາກນີ້ໄປຮອດແທັກຊີ ມີຫຼາຍບ່ອນໄປດະ. ຮອດໂລລະ. ຈິງຈະໄດ້ເລື່ອງເນາະ ຈິງຈະເນາະ. ເດີນທາງຕໍ່ເນາະທຸກທ່ານ ເພື່ອວ່າຈະເຊບເວລາໄປຮອດທີ່ເມືອງປາກຊັນໃຫ້ຮອດຕອນປະມານຈັກ 1 ໂມງໄດ້ເນາະ. ອອກມາແລ້ວເນາະ ກໍຈະເຫັນເປັນຈຸດນີ້ແຫຼະ ກໍຄືຈະເປັນຈຸດ ບາງຈຸດກໍຈະເປັນຈຸດການຄ້າເນາະ ຂອງໃນພື້ນທີ່ນັ້ນໆເນາະ ກໍຈະມີການບໍລິການຕ່າງໆ ມີທັງຕະຫຼາດ ແລ້ວກໍຈະມີໜ່ວຍບໍລິການອີ່ຫຍັງຕ່າງໆ ກໍຄືດັ່ງພາບທີ່ທຸກຄົນເຫັນຢູ່ນີ້ ກໍຖືໄດ້ວ່າເປັນຈຸດໜຶ່ງເນາະ ທີ່ເປັນຈຸດພັກລົດ ແລ້ວກໍເປັນຈຸດທີ່ພັກໃນການເດີນທາງເຊັ່ນກັນ. ສຳລັບໃນເສັ້ນທາງດັ່ງກ່າວນີ້ ກໍຈະເປັນເຂດອີກໜຶ່ງເນາະ ເພາະວ່າເວລາເຮົາເດີນທາງໄປກໍຈະພົບເຫັນເນາະວ່າ ຖ້າວ່າເຮົາຂີ່ລົດໂດຍສານເນາະ ລົດໂດຍສານເພິ່ນກໍຈະມີການຈອດພັກລົດ ແລ້ວກໍຈອດໃຫ້ຜູ້ໂດຍສານໄດ້ພັກຜ່ອນ ເຂົ້າຫ້ອງນ້ຳຈັ່ງຊີ້ເນາະ ກໍຈະເຫັນເນາະ. ຖ້າຫາກວ່າທ່ານໃດອາດຈະໄດ້ເບິ່ງໃນຫຼາຍໆບລັອກເກີເນາະ ທີ່ເພິ່ນນຳສະເໜີ ບາງທ່ານເນາະ ເພິ່ນອາດຈະເດີນທາງດ້ວຍລົດໂດຍສານເນາະ ກໍຈະເຫັນປະມານນີ້. ນີ້ກໍຄືຈະມາຕໍ່ເນາະ ເພື່ອຈະໃຫ້ທຸກທ່ານໄດ້ຊົມພາບບັນຍາກາດໄປນຳກັນຕື່ມ. ມາຮອດຈຸດນີ້ເຮົາກໍຈະເຫັນຈະມີເປັນທາງແຍກດອກເນາະ ຈະໄປທາງວຽງທອງ ແລ້ວກໍຈະອອກໄປທາງປາກຊັນນັ້ນເອງ. ຢູ່ໃນສ່ວນທາງດ້ານໜ້າຈະເປັນທາງແຍກອີກທາງໜຶ່ງ. ຖືໄດ້ວ່າເສັ້ນທາງມັນກໍຈະວົງລູບເນາະ ໄປມາຫາສູ່ກັນປະມານນີ້ເນາະ ໂຄ້ງໄປໂຄ້ງມາ. ຖາມວ່າຂ້າພະເຈົ້າເດີນທາງແບບນີ້ຫຼົງທາງບໍ່? ໄປຜິດທາງບໍ່? ໄປຖືກທາງບໍ່? ຕະຫຼອດເນາະ ເພາະວ່າເປັນທຣິບທຳອິດເນາະທີ່ຂ້າພະເຈົ້າເດີນທາງ ແລ້ວກະເປັນຄັ້ງທຳອິດເນາະທີ່ຂ້າພະເຈົ້ານຳໃຊ້ລົດຕົວເອງໃນການເດີນທາງ. ສ່ວນຫຼາຍແລ້ວເນາະທີ່ຜ່ານມາຂ້າພະເຈົ້າຈະເດີນທາງດ້ວຍລົດທີ່ເພິ່ນໃຫ້ບໍລິການເນາະ ບໍ່ວ່າຈະຂຶ້ນທາງເໜືອກໍນຳໃຊ້ເປັນລົດໄຟເນາະ ລົດໄຟ ລົງໃຕ້ກໍຂຶ້ນເປັນລົດໂດຍສານເນາະ ລົດປະຈຳສາຍທາງນັ້ນເອງ. ແຕ່ວ່າຄັ້ງນີ້ ທົດລອງເນາະ ຂີ່ລົດຕົວເອງເນາະ. ນີ້ທຸກຄົນ ຈະມີປ້າຍບອກ ມີທາງສາມແຍກເນາະ ໄປຊື່ກໍຄືວຽງທອງ ລ້ຽວຂວາກໍຄືຈະແມ່ນໄປທາງປາກຊັນນັ້ນເອງເນາະ. ຕໍ່ຈາກນີ້ໄປແມ່ນມີໄລຍະທາງ 81 ກິໂລແມັດ ອາດຈະໃຊ້ເວລາຢູ່ປະມານ 2 ຊົ່ວໂມງເຄິ່ງໄດ້ເນາະ ໃນການເດີນທາງ ເພາະວ່າເຮົານຳໃຊ້ລົດຈັກ ເພາະວ່າມັນເປັນລົດຂະໜາດນ້ອຍ ແລ້ວກະແຮງມັນບໍ່ສູງແດ່ເນາະ ອາດຈະພັກລົດ ຂີ່ໄປ 1 ຊົ່ວໂມງ ແລ້ວກະພັກລົດປະມານຈັກ 15 ນາທີເນາະ ພັກຜ່ອນຈັກນັ້ນເອງ. ກໍຄືໄດ້ວ່າເຮົາຈະເຊຟໃນເລື່ອງຂອງອຸປະກອນເນາະ ເຊຟໃນເລື່ອງຂອງການເດີນທາງນຳນັ້ນເອງເນາະ ກັບບວກກັບໄລຍະທາງປະມານນີ້. ນີ້ບັນຍາກາດເນາະ ກໍຄືຈະເປັນເສັ້ນທາງເລາະລຽບເນາະ ໄປຕາມສັນພູສັນເຂົາ ກໍຈະເຫັນໄດ້ວ່າໃນບາງພື້ນທີ່ ໃນບາງຈຸດເນາະ ເພິ່ນກໍຈະມີການບຸກເບີກໃນການເຮັດພື້ນທີ່ສວນ ພື້ນທີ່ໄຮ່ທົ່ງນາເນາະ. ບັນຍາກາດກໍຄືຈະຄ່າວໆປະມານນີ້. ອັນນີ້ຈະແມ່ນເປັນພາບບັນຍາກາດໃນຕົ້ນເດືອນເດີທຸກທ່ານ ຕົ້ນເດືອນມັງກອນເນາະ 2024 ເນາະ ເປັນວັນທີ 9 ເນາະ ທີ່ຂ້າພະເຈົ້າເດີນທາງກັບມາເນາະ ຈາກແຂວງຊຽງຂວາງນັ້ນເອງເດີທຸກທ່ານ. ເສັ້ນທາງກໍຄືຈະມີຈຸດດີແດ່ ຈຸດເປ່ເພແດ່ເນາະ ກໍຂຶ້ນກັບໃນບາງຈຸດບາງພື້ນທີ່ ຈຸດໃດທີ່ມີຝົນຕົກແລ້ວນ້ຳຂັງນ້ຳອໍເນາະ ແລ້ວກໍເປັນຈຸດທີ່ມີລົດບັນທຸກທ່ຽວຫຼາຍ ຈັ່ງຊີ້ມັນກໍຈະມີການເປ່ເພ. ຈຸດໃດຄ່ອນຂ້າງວ່າຈະມີເປັນການລະບາຍນ້ຳດີແດ່ ແລ້ວກໍຈະເປັນຈຸດທີ່ທາງຄ່ອນຂ້າງວ່າຈະໂອເຄແດ່ ກໍຈະເປັນລັກສະນະປະມານນີ້. ແຕ່ວ່າພາບໂດຍລວມແລ້ວເນາະ ຖ້າຫາກວ່າເຮົາເດີນທາງໃນຊ່ວງໄລຍະປະມານນີ້ ຖືວ່າໂອເຄເດ້ທຸກທ່ານ. ຖ້າວ່າຜູ້ໃດມີຈຸດປະສົງທີ່ຈະຂຶ້ນມາທ່ຽວທາງແຂວງຊຽງຂວາງບໍ່ຈັ່ງຊີ້ ໃນການທ່ຽວແຂວງຊຽງຂວາງນີ້ທຸກທ່ານ ມັນກໍຈະເປັນອີກໜຶ່ງແຂວງໄດ້ເນາະ ທີ່ມີສະຖານທີ່ທ່ອງທ່ຽວ ບໍ່ວ່າຈະເປັນມໍລະດົກແຫ່ງທີ 3 ກໍຄືທົ່ງໄຫຫີນ ທ່ຽວຖ້ຳຕ່າງໆເນາະ ທ່ຽວສະຖານທີ່ຕ່າງໆ. ຖ້າວ່າແນະນຳສຳລັບຂ້າພະເຈົ້າເອງນີ້ເນາະ ແມ່ນຈະໃຫ້ມາໃນປະມານເດືອນຕຸລາ ພະຈິກ ປະມານນີ້ເນາະ ມັນຄ່ອນຂ້າງວ່າຈະໂອເຄ ເພາະວ່າໃນບ້ານເຮົາກໍຈະເປັນໃນເຊີງຂອງການທ່ອງທ່ຽວໃນທາງທຳມະຊາດເນາະ ວິຖີຊີວິດຂອງປະຊາຊົນ. ຖ້າວ່າເຮົາມາໃນຕອນນັ້ນ ທຳມະຊາດມັນກໍຈະສວຍງາມ ແລ້ວກໍຈະເຫັນທົ່ງນາທີ່ສີຂຽວເນາະ ໂດຍສະເພາະແລ້ວກໍຄືຢູ່ທີ່ແຂວງຫົວພັນນັ້ນເອງເນາະ ລະຫວ່າງເມືອງສົບເບົາຫາເມືອງຊຽງຄໍ້ເນາະ ເປັນລະຫວ່າງເສັ້ນທາງທີ່ມີນາຂັ້ນໄດເນາະ. ອັນນີ້ກໍຄືຈະມີລົດບັນທຸກສັນຈອນໄປມານຳກັນ ໃຊ້ເສັ້ນທາງຮ່ວມກັນເນາະ ທັງລົດນ້ອຍລົດໃຫຍ່ ກໍຄືຈະເປັນປະມານນີ້. ເປັນຄູ່ຄວງ ຄິດຄັກແລ້ວຫຼື ພຸ້ມພວງ ທີ່ຈະໄປຄວງຄົນອື່ນນັ້ນນາ ບໍ່ຄິດເປັນຫ່ວງເບື້ອງຫຼັງອີ່ຫຍັງດອກວ່າ ຖາມອີ່ຫຼີແມ້ຂວັນສຸດາ ບໍ່ຄິດຫ່ວງຫາເລື່ອງຫຍັງຫຼືໃດ ທີ່ເຄີຍຮັກກັນ ແລະເຄີຍສຳພັນຕໍ່ກັນນັ້ນເດ ບໍ່ຄິດຮອດບໍ່ຄິງເປ ກ່ອນນ້ອງຈະເທຄວາມຮັກຈາກໄປ ບໍ່ຄິດຮອດບໍ່ ຄວາມຮັກທີ່ເຄີຍສ້າງໄວ້ ຮັກທີ່ເຄີຍເອີ່ຍຈາກຫົວໃຈ. ພໍດີວ່າຈະເດີນທາງກັບວຽງເນາະທຸກທ່ານ ແລ້ວມາເຫັນຕະຫຼາດຢູ່ແຄມທາງ ກຳລັງທີ່ຈະມຸ່ງໜ້າກັບວຽງ ວ່າເຂົາກຳມີທຸກຢ່າງເນາະ ເປັນອາຫານພື້ນບ້ານອີ່ຫຍັງຕ່າງໆ ເພິ່ນຂາຍກັນ ນີ້ມີຂ່າ ມີຂີງ ມີເຫັດ ໝາກກະບົກ ແມ່ນໃຜເອົາຫຍັງມາໃສ່ຫຼັງຂ້ອຍນີ້ເນາະ ແຄນ ອັນນີ້ແມ່ນບັກແຄນແມ່ນບໍ່? ຖົງເທົ່າໃດແມ່? ຖົງ 50 ໂອ້ ອັນນີ້ອ້ອຍບໍ່ນີ້? ກິນກັບກາເຟເນາະ ກາເຟຕອນເຊົ້າໆ. ເບິ່ງທາງໜ້າກ່ອນ. ຂໍ້ດິບ ກິນບໍ່ເປັນແລ້ວ ຂໍ້ດິບ ມີທັນບັກທັນນະ ອ້ອຍນະ ກິນກັບກາເຟນີ້ຕອນເຊົ້າ ກາເຟດຳ. ບໍ່ຊ່າງທີ່ຈະຊື້ຫຍັງອັນນີ້ ເອົາບໍ່? ອັນນີ້ຖົງ 50 ໂຕນີ້ 20 ພັນ ໂຕນີ້ 25 ອັນນີ້ 25 ອັນນີ້ສອງກ້ອນ 50 ອັນນີ້ຫຍັງ 25 ໂອ້ຍ ເອົາຖົງໃດ? ຖົງ 50 ນີ້ໄດ້ຫຼາຍກວ່າເນາະ. ອັນນີ້ເດ້ຊັ້ນ? ອັນນີ້ຖົງ 50 ຜູ້ດຽວ. ໂອ້ ອີ່ຫຼ້າຢູ່ຊື່ຊຽງຂວາງເນາະ. ຄິດວ່າອັນມາເລາະອັນສາຍທາງອັນນັ້ນ ອີ່ຫຼ້າຊື້ຢູ່ຊຽງຂວາງ. ເອົານ້ຳອ້ອຍໃສ່ລະບໍ່? ຖົງ 50 ນີ້ກໍໄດ້ຫຼາຍແລ້ວ. ນ້ຳອ້ອຍກັບນ້ຳອ້ອຍ ມັນເຮັດຫຍັງກິນລະບາດນີ້? ກິນກັບກາເຟ ກິນກັບກາເຟຕອນເຊົ້າ ບົດກັບໃສ່ກາເຟ. ອ້າວ ຢູ່ນີ້ບໍ່ຂາຍນ້ຳຊ້ຳເນາະ. ນ້ຳ ມີແຕ່ນ້ຳ ພະລາຊາລາເບົາ ແລ້ວກໍນ້ຳກາເຟ. ໂອ້ ບໍ່ ອັນນີ້ແກ່ນອີ່ສັງ? ນີ້ມັນແກ່ນຫຍັງວະ? ອັນນີ້ມັນແກ່ນຫຍັງ? ໝາກກຽງ. ຮະ? ໝາກກຽງ. ໝາກງາ. ກຽງ. ງາກຽງ. ບໍ່ເຄີຍ. ໂອ້ ບັງເອີ ແມ່ນບັກຄໍ້ເນາະ ສ່ວນຫຼາຍໄດ້ເຫັນ. ຍ່າງເລາະໄປເລາະມາກໍຊິເບິດແລ້ວເດ້. ອັນນີ້ບົວຫິມະນະ. 3 ໂລ 25 ເດີ. ນຶກວ່າມັນໄດ້. ອັນນີ້ຖົງເທົ່າໃດ? ອັນນີ້ຫາ ຖົງນ້ອຍ 20 ພັນ ອັນນີ້ 30. ຍັງບໍ່ໄດ້ຂົ້ວຕິ? ບໍ່ໄດ້ຂົ້ວ ອັນນີ້ເຮົາຕາກແຫ້ງແລ້ວ. ເອີ ໂອເຄ ເຮົາຈະໄວ້ນິດໜຶ່ງໄດ້ກິນແລ້ວ. ເອົາຖົງ 30. ເອົາເປັນໂລເລີຍບໍ່? ໂລເທົ່າໃດ? ໂລ 50. ອັນນີ້ຈັກຂີດຊັ້ນ? ອັນນີ້ຫວາ? ປະມານ 4 ຂີດ 5 ຂີດ. 4 ຂີດ. ເອົາຕົວໃດກໍໄດ້ ເອົາຕົວນີ້ກໍໄດ້. ເອົາຕົວນີ້ແຫຼະ. ອັນນີ້ເຂົາເອີ້ນວ່າຕະຫຼາດຫຍັງ? ຮະ? ຕະຫຼາດຜາເມືອງ. ອໍ ຜາເມືອງ. ຂາຍຄືກັນເບິດເລີຍເນາະ ສ່ວນຫຼາຍກໍໄດ້. ຄັນວ່າມັນກໍມັນ ໝາກບົກກໍບົກເນາະ ຂາຍຄືກັນເບິດ. ບໍ່ມີນ້ຳຂາຍຊ້ຳເນາະ ຄືກັນເບິດລະ ຍ່າງໄປກໍໄດ້. ເຮີ້ຍ ກັບ ຄືກັນເບິດເນາະ. ຖ້າວ່າເລື່ອງລະຫວ່າງທາງທີ່ຈະເຂົ້າໄປປາກຊັນ ອອກມາຕັ້ງແຕ່ເມືອງຄູນນັ້ນເອງ ມາຮອດນີ້ກໍ 100 ກວ່າແລ້ວເດ້ເນາະ. ຮ້ອຍເທົ່າໃດລະ ມາຮອດນີ້? ໜ້າຈະແມ່ນອັນ ເພາະວ່າ 196 ແມ່ນບໍ່? ຈາກອັນເມືອງຄູນມານີ້ແມ່ນບໍ່? 192 ແລ້ວເຮົາຍັງເຫຼືອອີກໄປອີກໜ້ອຍໜຶ່ງ ກໍຄືໄປ ເຫຼືອຢູ່ 50 ປາຍ. ທີ່ສອງເຮົາໄດ້ສ້າງສັນມັນມາ ຖ້າບໍ່ຄິດຄັກ ຂໍສຸດທີ່ຫາຄິດຄືນອີກຕື່ມ ກ່ອນທີ່ນ້ອງຈະຫຼົງລືມ ຄິດຄືນອີກຕື່ມ ກ່ອນເຄີຍສັນຍາ ວ່າຈະຮັກໝັ້ນຊົ່ວຊີວັນ ບໍ່ລືມບໍ່ລາ ໃຫ້ໂອກາດເດີຂວັນຕາ ກັບໄປປຶກສາແນວຄິດໃຫ້ຈະແຈ້ງ ຈະປ່ຽນຫົວໃຈໄປຫາຄົນໃໝ່ມາເປັນຄູ່ຄອງ ຄິດຄັກໆເດີເນື້ອທອງ ຈັກໜ້ອຍນວນນ້ອງຈະຄິດກິນແໜງ ເມື່ອຜິດພາດໄປ ກັບຄືນບໍ່ໄດ້ເດີຂວັນແພງ ຄິດຄັກໆເບິ່ງເດີແກ້ມແດງ ກ່ອນຈະແຕກແຫງຄວາມຮັກສອງເຮົາ. ຖ້າບໍ່ຄິດຄັກ ຂໍສຸດທີ່ຫາຄິດຄືນອີກຕື່ມ ກ່ອນທີ່ນ້ອງຈະຫຼົງລືມ ຄິດຄືນອີກຕື່ມ ກ່ອນເຄີຍສັນຍາ ວ່າຈະຮັກໝັ້ນຊົ່ວຊີວັນ ບໍ່ລືມບໍ່ລາ ໃຫ້ໂອກາດເດີຂວັນຕາ ກັບໄປປຶກສາແນວຄິດໃຫ້ຈະແຈ້ງ ຈະປ່ຽນຫົວໃຈໄປຫາຄົນໃໝ່ມາເປັນຄູ່ຄອງ ຄິດຄັກໆເດີເນື້ອທອງ ຈັກໜ້ອຍນວນນ້ອງຈະຄິດກິນແໜງ ເມື່ອຜິດພາດໄປ ກັບຄືນບໍ່ໄດ້ເດີຂວັນແພງ ຄິດຄັກໆເບິ່ງເດີແກ້ມແດງ ກ່ອນຈະແຕກແຫງຄວາມຮັກສອງເຮົາ. ຕອນນີ້ກໍແມ່ນໄດ້ເດີນທາງມາຮອດແຂວງບໍລິຄຳໄຊເປັນທີ່ຮຽບຮ້ອຍແລ້ວເນາະ, ນັບຕັ້ງແຕ່ພຸ້ນແຫຼະ ຕະຫຼາດຫວ່າງກີ້ນີ້ເນາະ ກໍແມ່ນຢູ່ໃນຂອບເຂດຂອງແຂວງບໍລິຄຳໄຊກັນແລ້ວ. ຖືໄດ້ວ່າໃນໄລຍະຂອງການເດີນທາງຂອງຂ້າພະເຈົ້າອອກມາຕັ້ງແຕ່ 7 ໂມງເຊົ້າເນາະ, ຕັ້ງແຕ່ເທດສະບານຂອງເມືອງຄຳ ແຂວງຊຽງຂວາງເນາະ, ຜ່ານເສັ້ນທາງອອກມາສູ່ແຂວງໄຊສົມບູນເນາະ, ເຂົ້າເມືອງທາດໂຄມນັ້ນເອງ ແລ້ວກໍລັດອອກມາໃສ່ແຂວງບໍລິຄຳໄຊ ຄືດັ່ງພາບທີ່ທຸກຄົນເຫັນຢູ່ນີ້. ຕອນນີ້ກໍແມ່ນເປັນເວລາ 1 ໂມງຍັງກວ່າແລ້ວເນາະ, ຖືໄດ້ວ່າໃຊ້ເວລາຫຼາຍຊົ່ວໂມງເຕີບເນາະ ໃນການເດີນທາງຄັ້ງນີ້. ຖືໄດ້ວ່າເປັນປະສົບການຂອງການເດີນທາງຂອງຂ້າພະເຈົ້າເລີຍເນາະ, ເດີນທາງຕັ້ງແຕ່ກາງເດືອນທັນວາເນາະ, ຕັ້ງແຕ່ວັນທີ 15 ເນາະ ຈົນມາຮອດປັດຈຸບັນນີ້ວັນທີ 9 ເນາະ ຈຶ່ງເດີນທາງກັບ. ເປົ້າໝາຍກໍຄືວ່າຈະໄປຢູ່ສາມແຂວງເນາະ, ໄດ້ແຕ່ພຽງສອງແຂວງເນາະ, ເນື່ອງດ້ວຍວ່າອຸປະກອນທີ່ນຳໄປກໍຄືເປັນໂດຣນເນາະ, ບໍ່ສາມາດບິນເກັບພາບມຸມສູງໄດ້ເນາະ, ກໍເລີຍເຮັດໃຫ້ເສຍຖ້ຽວໃນຄັ້ງນີ້ເນາະ. ກ່ອນທີ່ຈະໄປເນາະ ຂ້າພະເຈົ້າກໍໄດ້ເຊັກອຸປະກອນຮຽບຮ້ອຍແລ້ວເນາະ ວ່າ ໂອ້ ມັນສົມບູນແບບ ມັນນຳໃຊ້ໄດ້, ແຕ່ພໍເອົາໄປແລ້ວເກີດບັນຫາເນາະ, ກໍເລີຍຄິດວ່າ ໂອ້ ຖ່າຍບັນຍາກາດ ເມື່ອໄດ້ເດີນທາງມາແລ້ວກໍໃຫ້ໄດ້ສອງແຂວງຊະເນາະ, ບໍ່ໄດ້ຮອດສາມແຂວງ. ສຳລັບແຂວງຜົ້ງສາລີກໍເປັນອີກໜຶ່ງແຂວງເນາະ ທີ່ຢູ່ໃນແຜນຂອງຂ້າພະເຈົ້າທີ່ຈະເດີນທາງໄປຄືເກົ່າຢູ່ເດີທຸກທ່ານ. ຝາກທຸກຄົນຕິດຕາມຕໍ່ເລື່ອງລາວຕ່າງໆເນາະ ຂອງການເດີນທາງຂອງຂ້າພະເຈົ້າ ອາດຈະມ່ວນແດ່ ອາດຈະບໍ່ມ່ວນແດ່ເນາະ ອາດຈະນຳສະເໜີໜ້າເບື່ອແດ່ ອາດຈະມີອັນໃດເນາະ ທຸກທ່ານກໍສາມາດຕິຊົມເພີ່ມເຕີມເຂົ້າມາໄດ້ ຫຼືຢາກຈະເປັນສ່ວນໜຶ່ງໃນການເດີນທາງ ເປັນສ່ວນໜຶ່ງເນາະໃນການສະໜັບສະໜູນ ກໍສາມາດຕິດຕໍ່ຫາຂ້າພະເຈົ້າໄດ້ເນາະ. ຂໍ້ມູນຕ່າງໆ ຂ້າພະເຈົ້າກໍໃຫ້ໃນທຸກຄັ້ງເນາະ ໃນກ້ອງຄລິບວິດີໂອນີ້ ຢາກຈະສະໜັບສະໜູນຈັ່ງຊີ້ກໍສາມາດຮ່ວມກັບຂ້າພະເຈົ້າໄດ້ເນາະ ໃນການເດີນທາງຕ່າງໆ. ຂໍຂອບໃຈທຸກທ່ານເດີ ທີ່ເຂົ້າມາຮັບຊົມ ແລະ ຕິດຕາມ. ຂໍຂອບໃຈທຸກກຳລັງໃຈ. ຖືໄດ້ວ່າທຣິບນີ້ໄດ້ພຽງແຕ່ສອງແຂວງເນາະ ແລ້ວສຳລັບແຂວງຫົວພັນແມ່ນຂ້າພະເຈົ້າໄປໄດ້ພຽງຕັ້ງແຕ່ ມັນຈະຍັງເຫຼືອສອງແຂວງເນາະ ທີ່ບໍ່ໄດ້ໄປເນາະ. ສຳລັບແຂວງຫົວພັນກໍຄືເມືອງກວນກັບເມືອງຊ້ອນນັ້ນເອງ ຈະບໍ່ໄດ້ໄປເນາະ. ສຳລັບແຂວງຊຽງຂວາງກໍແມ່ນເມືອງໝອກເນາະ ແມ່ນບໍ່ໄດ້ໄປເນາະ ມີແຕ່ເທົ່ານີ້ເອງເນາະທຸກທ່ານ. ສຳລັບຄລິບວິດີໂອນີ້ ຂໍຂອບໃຈຫຼາຍໆເນາະ ເດີນທາງມາຮອດແຂວງໄຊສົມບູນ ກໍຄືເມືອງປາກຊັນເປັນທີ່ຮຽບຮ້ອຍແລ້ວເນາະ ຖືວ່າເດີນທາງໂດຍສະຫວັດດີພາບດີ. ຕິດຕາມຕໍ່ເລື່ອງລາວຕ່າງໆເນາະ ຈະນຳພາທຸກທ່ານໄປໃນພື້ນທີ່ໃດຕໍ່ຂອງ ສປປ ລາວເຮົາ. ຍັງມີອີກຫຼາຍໆຈຸດ ຫຼາຍໆພື້ນທີ່ເນາະ ທີ່ຂ້າພະເຈົ້າຈະພາທຸກຄົນໄປຢູ່ເນາະ ແຕ່ວ່າໃນຊ່ວງໄລຍະນີ້ກໍຍັງຢູ່ໃນຂອງການວາງແຜນຕ່າງໆ ແລ້ວກໍເບິ່ງໃນເລື່ອງຂອງເສັ້ນທາງ ແລ້ວກໍເບິ່ງໃນສະຖານທີ່ ເພາະວ່າມີບົດຮຽນຂອງການເດີນທາງມາແລ້ວເນາະ ກໍຄືທີ່ໄປສອງແຂວງນີ້ແຫຼະ ໄປດ້ວຍ ໜຶ່ງ ເຮົາບໍ່ຮູ້ຈັກເສັ້ນທາງແດ່ ຂ້າພະເຈົ້າເອງກໍເປັນຄົນທີ່ບໍ່ຄ່ອຍລຶ້ງເສັ້ນທາງແດ່ ແລ້ວກໍເປັນການທ່ອງທ່ຽວແບບວ່າສັບໄປສັບມາ ເຮັດໃຫ້ເສຍເວລາໃນການເດີນທາງໃນລະດັບໜຶ່ງເຕີບເນາະ. ແຕ່ວ່າຄັ້ງຕໍ່ໄປແມ່ນຈະຂຶ້ນແຜນຄັກແນ່ ແລ້ວກໍຈະຂຶ້ນເປັນຕາຕະລາງ time table ເລີຍເນາະ ວ່າຈະເດີນທາງໄປໃສໄປໃສເນາະ ເພື່ອໃຫ້ເຮົາເຊຟໃນເລື່ອງຂອງການເດີນທາງ ເຊຟໃນເລື່ອງຂອງງົບຕ່າງໆເນາະ. ອັນນີ້ຄືພາບບັນຍາກາດເສັ້ນທາງເລກທີ 13 ໃຕ້ເດີທຸກທ່ານ ໃນຂອບເຂດໃນພື້ນທີ່ເນາະ ຂອງທີ່ຈະເຂົ້າສູ່ເທດສະບານຂອງເມືອງບໍລິຄຳໄຊນັ້ນເອງເນາະ. ກໍຖືໄດ້ວ່າໃນປັດຈຸບັນນີ້ໃນຫຼາຍໆພື້ນທີ່ ໃນຫຼາຍໆຈຸດຂອງເສັ້ນທາງເລກທີ 13 ໃຕ້ ແມ່ນເພິ່ນກໍໄດ້ມີການປັບປຸງປ່ຽນແປງໃໝ່ເນາະ. ຂໍຂອບໃຈທຸກທ່ານທີ່ເປັນກຳລັງໃຈໃຫ້, ຂໍຂອບໃຈທຸກກຳລັງໃຈ. ຜິດພາດໃນການນຳສະເໜີວາຈາ, ຜິດພາດໃນການບັນລະຍາຍຕ່າງໆເນາະ, ກະຝາກທຸກທ່ານຕິຊົມເຂົ້າມາເພີ່ມຕື່ມໄດ້. ສຳລັບຄລິບວິດີໂອນີ້ ຂໍອະນຸຍາດຈົບໄປພຽງເທົ່ານີ້ເດີທຸກຄົນ. ເອົາໄວ້ພໍ້ກັນໃໝ່ໃນຄລິບເສັ້ນທາງເລກທີ 13 ໃຕ້.